ບໍລິສັດທໍ່ກາເສືອລາວຈຳກັດຜູ້ດຽວ ສ້າງຕັ້ງຂຶ້ນໃນປີ 2006 ແມ່ນຜູ້ຜະລິດຜະລິດຕະພັນທໍ່ PVC ຂາຍທົ່ວໄປ. ທີ່ຕັ້ງ ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ. ຈົນມາຮອດປີ 2012 ມີການຊື້ຫຸ້ນ ແລະ ປັບປຸງເພີ່ມຜະລິດຕະພັນເປັນທໍ່ ກາທໍ່ນ້ຳລາວ ລາວພາຍ ແລະ ກາດີດີ ດີດີພາຍ ພ້ອມດ້ວຍການເພີ່ມຜະລິດຕະພັນຈາກ PVC ມາຮອດ HDPE ແລະ ອຸປະກອນຕ່າງໆ. ມາຮອດປີ 2013 ໄດ້ຮັບການຢັ້ງຢືນຈາກກະຊວງວິທະຍາສາດ ແລະ ເຕັກໂນໂລຊີ, ກົມມາດຕະຖານ ແລະ ວັດແທກ ມລ 71/2009 ແລະ ເລີ່ມມີການຂາຍເຂົ້າໂຄງການຫຼາຍກວ່າ 50 ໂຄງການ. ດ້ວຍປະສົບການອັນຍາວນານ, ບໍລິສັດມຸ່ງໝັ້ນທີ່ຈະຕອບສະໜອງຄວາມຕ້ອງການ ແລະ ຄວາມເພິ່ງພໍໃຈໃຫ້ແກ່ລູກຄ້າໃນວຽກງານຕ່າງໆ. ບໍລິສັດເຮົາມຸ່ງເນັ້ນໃສ່ການພັດທະນາຄຸນນະພາບຂອງຜະລິດຕະພັນຫຼາຍຢ່າງຢ່າງຕໍ່ເນື່ອງ. ມາຮອດປີ 2016 ຫາປັດຈຸບັນນີ້, ໂດຍລວມແມ່ນຜະລິດ ແລະ ຈຳໜ່າຍຜະລິດຕະພັນທໍ່ PVC, ທໍ່ນ້ຳດື່ມ, ທໍ່ນ້ຳປະປາ, ໃຊ້ສຳລັບລະບົບນ້ຳປະປາພາຍໃນຄົວເຮືອນ, ລະບົບນ້ຳເສຍ ແລະ ວັດຖຸປະສົງອື່ນໆ. ທໍ່ UPVC ໃຊ້ສຳລັບເປັນທໍ່ນ້ຳດື່ມຂອງລັດວິສາຫະກິດນ້ຳປະປາ. ທໍ່ PVCC ສາຍແຂງສຳລັບແລ່ນໄຟ ແລະ ສາຍໂທລະສັບເພື່ອຈຸດປະສົງຕ່າງໆ. ທໍ່ PPR ແມ່ນໃຊ້ສຳລັບລະບົບນ້ຳເຢັນ ແລະ ນ້ຳຮ້ອນ. ທໍ່ HDPE ສຳລັບນ້ຳປະປາ, ຖັງເກັບນ້ຳ, ບຳບັດນ້ຳເສຍ ແລະ ອຸປະກອນຕ່າງໆ. ບໍລິສັດໃຫ້ຄວາມສຳຄັນໃນການພັດທະນາຜະລິດຕະພັນໃຫ້ມີຄຸນນະພາບ ແລະ ຄວາມຫຼາກຫຼາຍຍິ່ງຂຶ້ນ, ຈົນໄດ້ຮັບມາດຕະຖານສາກົນ ISO 9001:2015 ໃນວັນທີ 21 ເດືອນພຶດສະພາ ປີ 2018 ທີ່ຜ່ານມາ, ເພື່ອມຸ່ງເນັ້ນໃສ່ຄວາມເປັນຜູ້ນຳໃນເລື່ອງລະບົບທໍ່ ເຊັ່ນ ລະບົບທໍ່ນ້ຳປະປາ, ລະບົບທໍ່ນ້ຳເສຍ, ລະບົບທໍ່ນ້ຳຮ້ອນ, ລະບົບທໍ່ນ້ຳສະອາດໃນຊົນນະບົດ, ລະບົບທໍ່ສຳລັບການໄຟຟ້າ ແລະ ໂທລະຄົມ, ລະບົບທໍ່ນ້ຳເພື່ອການກະເສດ, ລະບົບທໍ່ເພື່ອສາທາລະນຸໂພກ ແລະ ອຸປະກອນຕ່າງໆທີ່ກ່ຽວຂ້ອງ. ເພື່ອຄວາມສະດວກສົມບູນສຳລັບການນຳໃຊ້ທໍ່ໃນວຽກງານຕ່າງໆ, ໂດຍມີທີມງານຜູ້ຊ່ຽວຊານໃຫ້ຄຳປຶກສາທຸກເວລາ. ທໍ່ນ້ຳລາວ ແລະ ອຸປະກອນຕ່າງໆ ຜ່ານການທົດລອງທີ່ອອກຈຳໜ່າຍຜ່ານການກວດກາ ແລະ ກວດສອບຄຸນນະພາບຢ່າງເຂັ້ມງວດ, ມີການທົດສອບ ແລະ ຄວບຄຸມຄຸນນະພາບດັ່ງນີ້: ໜຶ່ງ, ການອັດແໜ້ນ, ທົດສອບຄວາມດັນທໍ່ຢາງທຸກຊະນິດ ໄດ້ຮັບການທົດລອງຄວາມດັນທັງເວລາສັ້ນ ແລະ ເວລາຍາວ. ສອງ, ການທົດລອງລະບົບເອເລັກໂຕຣນິກທົ່ວໄປ, ທໍ່ນ້ຳ ແລະ ອຸປະກອນຕ່າງໆ ໄດ້ຜ່ານການທົດລອງຫຼາຍລາຍການມາແລ້ວ ເຊັ່ນ ການຍືດຫຍຸ້ນ, ການໂກ່ງໂຄ້ງ, ການຕັດ ແລະ ອື່ນໆ. ສາມ, ອຸປະກອນທົດສອບຄຸນນະພາບຂອງວັດຖຸດິບ, ທົດລອງອັດຕາສ່ວນໃນທາງວິທະຍາສາດວັດຖຸດິບຂອງທໍ່ ແລະ ອຸປະກອນເພື່ອໃຫ້ແນ່ໃຈວ່າ ການນຳໃຊ້ວັດຖຸດິບດັ່ງກ່າວນັ້ນໃຫ້ຖືກຕາມມາດຕະຖານສາກົນ. ສີ່, ຫົວໜ່ວຍວັດແທກການປ່ຽນແປງແບບລະອຽດຂອງອຸນຫະພູມ, ທໍ່ນ້ຳ ແລະ ອຸປະກອນຕ່າງໆ ໄດ້ຜ່ານການທົດລອງໃນສະພາບແວດລ້ອມອຸນຫະພູມສູງ, ທັງເປັນຜະລິດຕະພັນທີ່ມີຄຸນນະພາບ, ອາຍຸການໃຊ້ງານໄດ້ດົນນານ ແລະ ທົນທານ. ຫ້າ, ລູກຕຸ້ມຂອງເຄື່ອງຈັກທົດລອງການກະທົບ, ທໍ່ນ້ຳລາວ ແລະ ອຸປະກອນຕ່າງໆ ໄດ້ຜ່ານການທົດລອງການກະທົບມາແລ້ວ ເພື່ອໃຫ້ແນ່ໃຈວ່າ ມັນສາມາດໃຊ້ໄດ້ໃນກໍລະນີທີ່ມີການກະທົບສູງສຸດຈາກພາຍນອກ. ສະບາຍດີ, ຂ້າພະເຈົ້ານາງ ສຸຈິນດາ ແສງເພັດ, ຮອງປະທານບໍລິສັດທໍ່ນ້ຳລາວ. ທໍ່ນ້ຳລາວຂໍຂອບໃຈນຳພາກລັດ ແລະ ເອກະຊົນທີ່ໃຫ້ຄວາມໄວ້ໃຈສະໜັບສະໜູນນຳໃຊ້ຜະລິດຕະພັນຂອງທໍ່ນ້ຳລາວສະເໝີມາ. ທໍ່ນ້ຳລາວເຮົາສັນຍາວ່າຈະມຸ່ງໝັ້ນພັດທະນາຜະລິດຕະພັນສິ່ງດີໆໃຫ້ສູ່ສັງຄົມລາວ, ໃຫ້ສົມກັບຄຳຂວັນທີ່ວ່າ ຊື່ສັດ, ມຸ່ງໝັ້ນ, ພັດທະນາ. ຂໍຂອບໃຈ. ບໍລິສັດຂອງພວກເຮົາໄດ້ມີຄວາມມຸ່ງໝັ້ນພັດທະນາ, ເອົາໃຈໃສ່ໃຫ້ໄດ້ມາດຕະຖານ ແລະ ໄດ້ຮັບມາດຕະຖານລາວ ມລ 71/2009 ໃນປີ 2013 ແລະ ຜະລິດຜະລິດຕະພັນລາວໃຫ້ໄດ້ມີຄວາມທົນທານ, ໜຽວແໜ້ນ, ທົນຕໍ່ສະພາບດິນຟ້າອາກາດສູງ, ເອົາໃຈໃສ່ຜ່ານການກວດກາມາຫຼາຍຄັ້ງຈາກບໍລິສັດ SGS ຈົນໄດ້ຮັບໃບຢັ້ງຢືນມາດຕະຖານສາກົນໃນປີ 2018. ບໍລິສັດພວກເຮົາໄດ້ຜະລິດ ແລະ ຈຳໜ່າຍທໍ່ PVC, UPVC, HDPE ແລະ ອຸປະກອນຕ່າງໆ ເຂົ້າໃຊ້ໃນລັດວິສາຫະກິດນ້ຳປະປາທົ່ວປະເທດ, ບໍ່ວ່າຈະເປັນ ໜຶ່ງ, ທໍ່ນ້ຳສະອາດ, ທໍ່ນ້ຳດື່ມ ທີ່ສະໜອງໃຫ້ລັດວິສາຫະກິດເຊັ່ນ ນ້ຳປະປານະຄອນຫຼວງ, ຫຼວງພະບາງ, ໄຊຍະບູລີ, ຄຳມ່ວນ ແລະ ອີກຫຼາຍໆໂຄງການ. ສອງ ທໍ່ນ້ຳລະບາຍ, ທໍ່ນ້ຳເສຍ, ທໍ່ສຳລັບແລ່ນສາຍໄຟ, ສາຍເຄເບິນ, ຖັງເກັບນ້ຳ, ບຳບັດນ້ຳເສຍ ທີ່ສະໜອງໃຫ້ແກ່ໂຄງການລົດໄຟລາວ-ຈີນ, ສະໜາມກອບລີວິວ, ສະໜາມກອບແຫ່ງຊາດ, ອາພາດເມັນບຶງທາດຫຼວງ, ໂຮງແຮມສ້າງຕັ້ງໃໝ່ທີ່ໃກ້ຕະຫຼາດຊັງຈຽງ ແລະ ບ້ານຈັດສັນເສັ້ນທາງດົງຄຳຊ້າງ ແລະ ອື່ນໆ. ສາມ ໂຄງການນ້ຳລີນທົ່ວປະເທດຫຼາຍກວ່າ 50 ໂຄງການ ເຊັ່ນ ຫຼວງພະບາງ, ເມືອງພູຄູນ, ໂຄງການກະເສດຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອ, ໂຄງການປູກກ້ວຍແຂວງບໍລິຄຳໄຊ, ສວນກ້ວຍກາສີ, ສວນຢາງຫຼາຍທ້ອງຖິ່ນ ເປັນຕົ້ນ. ນອກຈາກນີ້ ຍັງມີໂຄງການວາງທໍ່ຕາມເສັ້ນທາງ 13 ເໜືອ ແລະ ວຽກງານໂຄງການຕິດຕັ້ງກົງເຕີນ້ຳທົ່ວນະຄອນຫຼວງວຽງຈັນຫຼາຍກວ່າ 20,000 ໜ່ວຍ. ບໍລິສັດມຸ່ງໝັ້ນເນັ້ນໃສ່ການພັດທະນາຄຸນນະພາບຂອງຜະລິດຕະພັນຢ່າງຕໍ່ເນື່ອງ ເພື່ອຕອບສະໜອງໃຫ້ພຽງພໍແກ່ຄວາມຕ້ອງການຂອງລູກຄ້າ ແລະ ໂຄງການຕ່າງໆ ໃຫ້ໄດ້ຕາມເປົ້າໝາຍຂອງແຕ່ລະຄົນ, ບໍ່ວ່າຈະເປັນທາງພາກລັດ ແລະ ເອກະຊົນ. ພວກເຮົາ, ໂຮງງານຜະລິດທໍ່, ກາທໍ່ນ້ຳລາວ, ລາວພາຍ ແລະ ກາດີດີ, ດີດີພາຍ ພ້ອມແລ້ວທີ່ຈະໃຫ້ຄຳປຶກສາ ແລະ ຕອບສະໜອງທໍ່, ອຸປະກອນຕ່າງໆ ໃຫ້ແກ່ທ່ານຜູ້ຊົມໃຊ້.